ນະຄອນຫຼວງວຽງຈັນປະກາດຜົນສຳເລັດດ້ານການທ່ອງທ່ຽວປີ 2025 ນັກທ່ອງທ່ຽວທະລຸ 2.2 ລ້ານຄົນ, ສ້າງລາຍຮັບເຂົ້າປະເທດປະມານ 620 ລ້ານໂດລາສະຫະລັດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການທ່ອງທ່ຽວ, ກໍຄືນະຄອນຫຼວງວຽງຈັນປະກາດຜົນສຳເລັດດ້ານການທ່ອງທ່ຽວປີ 2025 ນັກທ່ອງທ່ຽວທະລຸ 2.2 ລ້ານເທື່ອຄົນ ແລະ ມີການສ້າງລາຍຮັບເຂົ້າປະເທດຫຼາຍກວ່າ 620 ລ້ານໂດລາສະຫະລັດ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Youth Radio. ພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວປະຈຳປີ 2025 ພ້ອມທັງວາງທິດທາງແຜນການປະຈຳປີ 2026. ອີງຕາມບົດລາຍງານ, ທ່ານ ພອນຈັນ ແພງພູວັນ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບຕົວເລກສະຖິຕິທີ່ໜ້າສົນໃຈໃນໄລຍະ 1 ປີທີ່ຜ່ານມາ, ຕັ້ງແຕ່ເດືອນມັງກອນຈົນຮອດເດືອນທັນວາ 2025 ດັ່ງນີ້. ຈຳນວນນັກທ່ອງທ່ຽວທັງໝົດທີ່ສາມາດດຶງດູດເຂົ້າມາທີ່ນະຄອນຫຼວງວຽງຈັນ ກໍຄື 2,213,336 ເທື່ອຄົນ, ຖືວ່າເກີນແຜນປີ 2025 ທີ່ວາງໄວ້ຢູ່ກໍຄື 2 ລ້ານເທື່ອຄົນ. ນັກທ່ອງທ່ຽວພາຍໃນ 75,349 ເທື່ອຄົນ. ລາຍຮັບຈາກການທ່ອງທ່ຽວຄາດຄະເນກໍຄື 621,481,210 ໂດລາສະຫະລັດ, ເພາະວ່າແຜນຢູ່ທີ່ 600 ລ້ານໂດລາສະຫະລັດ. ສະຖິຕິການເຂົ້າຊົມແຫຼ່ງທ່ອງທ່ຽວກໍຄືຫໍພະແກ້ວ ແລະ ກໍວັດສີສະເກດພະທາດຫຼວງ ມີຜູ້ເຂົ້າຊົມທັງໝົດແມ່ນ 208,520 ເທື່ອຄົນ, ນັກທ່ອງທ່ຽວຕ່າງປະເທດແມ່ນ 178,996 ເທື່ອຄົນ, ນັກທ່ອງທ່ຽວພາຍໃນແມ່ນ 29,524 ເທື່ອຄົນ. ອັນນີ້ຖືວ່າເປັນຂໍ້ມູນເລື່ອງຂອງການທ່ອງທ່ຽວເນາະ, ນັບວ່າເປັນຕົວເລກທີ່ມີການຄາດຄະເນທີ່ ກໍຄືມັນບໍ່ 100% ດອກເນາະ, ແຕ່ວ່າເປັນການຄາດຄະເນຄ່າວໆເນາະ, ກໍຄືຈຳນວນນັກທ່ອງທ່ຽວເຫັນໄດ້ຊັດວ່າເພີ່ມຂຶ້ນເນາະ, ກໍຄືເພີ່ມຂຶ້ນຢ່າງເຫັນໄດ້ຊັດເຈນ ແລະ ໃນປັດຈຸບັນກໍຄືນັກທ່ອງທ່ຽວສ່ວນໃຫຍ່ທີ່ມາທ່ຽວລາວໃນຊ່ວງນີ້ ກໍຈະເປັນນັກທ່ອງທ່ຽວຈາກປະເທດຈີນຊະສ່ວນໃຫຍ່. ສະຖານທີ່ທ່ອງທ່ຽວຕ່າງໆໃນນະຄອນຫຼວງວຽງຈັນ ບໍ່ວ່າຈະເປັນວັດຊຽງຂວັນ ຫຼືວ່າເປັນຫໍພະແກ້ວ ແລະ ກໍປະຕູໄຊ ພະທາດຫຼວງວຽງຈັນ ກໍເຕັມໄປດ້ວຍນັກທ່ອງທ່ຽວຈີນຊະສ່ວນໃຫຍ່. ສິ່ງທີ່ໜ້າກັງວົນເນາະ ເລື່ອງຂອງນັກທ່ອງທ່ຽວຈີນທີ່ເຂົ້າມາຫຼາຍລັກສະນະແບບນີ້ ກໍຄືຢ້ານມີທົວສູນຫຼຽນ, ເພາະວ່າຫຼາຍໆປະເທດກໍເຄີຍປະເຊີນກັບບັນຫານັກທ່ອງທ່ຽວຈີນທີ່ເຂົ້າມາຫຼາຍ ແຕ່ວ່າບໍ່ສ້າງລາຍໄດ້ໃຫ້ກັບປະເທດ ຫຼືວ່າແຫຼ່ງທ່ອງທ່ຽວ. ຄືເຂົາເຂົ້າມາລາວສ່ວນໃຫຍ່ກໍໜ້າຈະໄດ້ເຫັນນຳກັນ ກໍຄືເຂົ້າມາທາງລົດໄຟລາວຈີນ. ທ່ານໃດທີ່ເຄີຍໃຊ້ບໍລິການລົດໄຟລາວຈີນ ກໍຈະເຫັນວ່ານັກທ່ອງທ່ຽວຈີນຂຶ້ນລົດໄຟລາວຈີນຄ່ອນຂ້າງທີ່ຈະຫຼາຍ ແລະ ກະສັງເກດເບິ່ງຕາມແຫຼ່ງທ່ອງທ່ຽວຕ່າງໆ ເຂົາເຈົ້າຈະໃຊ້ທົວຈີນ ແລະ ກະໄກຈີນ, ໂຮງແຮມຕ່າງໆທີ່ວ່າເຂົາພັກ ກໍຈະເປັນໂຮງແຮມຈີນ ແລະ ກະຮ້ານອາຫານຕ່າງໆທີ່ເຂົາກິນ ກໍຈະເປັນຮ້ານອາຫານຈີນຊະສ່ວນໃຫຍ່. ສັງເກດຕາມສະຖານທີ່ຕ່າງໆ ບໍ່ປາກົດເຫັນໄກລາວເນາະ, ກໍຄືເຮົາເຫັນນັກທ່ອງທ່ຽວຈີນຫຼາຍ ແຕ່ວ່າໄກທີ່ນຳພາການທ່ອງທ່ຽວຊະສ່ວນໃຫຍ່ຈະເປັນໄກຈີນ ແລະ ກະບໍ່ປາກົດເຫັນໄກລາວເນາະ, ເຊິ່ງວ່າສ່ວນໃຫຍ່ກໍຈະໃຊ້ທົວຈີນ. ການຈະໄດ້ເງິນຄົນຈີນມັນກໍບໍ່ແມ່ນເລື່ອງງ່າຍປານໃດ, ເພາະວ່າຫຼາຍປະເທດກໍເຄີຍປະເຊີນບັນຫາເລື່ອງຂອງທົວສູນຫຼຽນຈາກປະເທດຈີນ. ຄືສັງເກດເບິ່ງ ເຂົາບໍ່ຄ່ອຍຊື້ຫຍັງກິນ ເວລາໄປສະຖານທີ່ທ່ອງທ່ຽວ ບໍ່ຄ່ອຍຊື້ ບໍ່ຄ່ອຍຊື້. ບາງທີນ້ຳໃນຫຍັງເຂົາເຈົ້າກໍຖືມາເອງ, ຄືຈະມີຕຸກແບບວ່າເກັບຄວາມເຢັນ ຫຼືວ່າຄວາມຮ້ອນ ວ່າຊິພວກນ້ຳຊາຫຍັງຕ່າງໆ ເຂົາເຈົ້າຈະຖືມາເອງ, ບໍ່ຄ່ອຍຊື້ຫຍັງກິນຕາມສະຖານທີ່ທ່ອງທ່ຽວຕ່າງໆ. ແຫຼ່ງທ່ອງທ່ຽວໃນບ້ານເຮົາສ່ວນໃຫຍ່ບໍ່ຄ່ອຍໄດ້ເສຍເງິນຄ່າເຂົ້າຊົມ ເປັນຕົ້ນພະທາດຫຼວງ ຫຼືວ່າປະຕູໄຊ, ຄືມັນບໍ່ຈຳເປັນຕ້ອງເຂົ້າໄປໃນກໍໄດ້, ສາມາດທີ່ຈະຖ່າຍຮູບຢູ່ທາງດ້ານນອກກໍໄດ້, ເຊິ່ງນັກທ່ອງທ່ຽວສ່ວນໃຫຍ່ກໍຄືບໍ່ໄດ້ເຂົ້າ, ສ່ວນໃຫຍ່ກໍຈະຢູ່ດ້ານນອກຫຼາຍກວ່າ, ເຊິ່ງສາມາດເຂົ້າຊົມໄດ້ຟຣີໆເນາະ, ກໍຄືບໍ່ຕ້ອງຈ່າຍເຂົ້າໄປທາງດ້ານໃນ ຫຼືວ່າປະຕູໄຊກໍບໍ່ຈຳເປັນຕ້ອງຂຶ້ນໄປທາງດ້ານເທິງ. ສ່ວນໃຫຍ່ນັກທ່ອງທ່ຽວບໍ່ຄ່ອຍຂຶ້ນ, ຈະຢູ່ທາງດ້ານລຸ່ມຫຼາຍກວ່າ, ຈະເປັນການຖ່າຍຮູບຢູ່ທາງດ້ານໜ້າຫຼາຍກວ່າ. ນັກທ່ອງທ່ຽວສ່ວນໃຫຍ່ໄປເພື່ອຖ່າຍຮູບ ຄືເຮົາເຫັນເນາະ, ໄປສ່ວນໃຫຍ່ຖ່າຍຮູບ ບໍ່ໄດ້ມີການຊື້ຫຍັງເລີຍ, ສ່ວນໃຫຍ່ຈະເປັນລັກສະນະແບບນີ້. ໄປເບິ່ງແຫຼ່ງທ່ອງທ່ຽວໃນຕ່າງປະເທດ ເຂົາມີຊ່ອງທາງທີ່ຈະດຶງດູດເງິນຈາກນັກທ່ອງທ່ຽວຄ່ອນຂ້າງທີ່ຈະຫຼາຍຊ່ອງທາງ. ມັນມີກິດຈະກຳທີ່ຫຼາກຫຼາຍໃນແຫຼ່ງທ່ອງທ່ຽວ ແລ້ວກໍມີໂຊ ມີການສະແດງຫຍັງຕ່າງໆ ເພື່ອດຶງດູດເອົາເງິນຈາກນັກທ່ອງທ່ຽວ. ມີການຂາຍຂອງທີ່ລະນຶກທີ່ມັນໜ້າຊື້ ກໍຄືສິນຄ້າມັນຄ່ອນຂ້າງທີ່ຈະຫຼາກຫຼາຍ ແລະ ລາຄາມັນກໍສົມເຫດສົມຜົນ. ອັນນີ້ກໍເປັນອີກຊ່ອງທາງໜຶ່ງສຳລັບດຶງດູດເງິນຈາກນັກທ່ອງທ່ຽວ ເວລານັກທ່ອງທ່ຽວມາທ່ຽວບ້ານເຮົາ. ແຕ່ສຳລັບບ້ານເຮົາສ່ວນໃຫຍ່ກໍຄືມາທ່ຽວເນາະ ແລ້ວກະເບິ່ງໆ ແລ້ວກະຈົບໄປ, ກໍຄືບໍ່ໄດ້ມີການເຮັດຫຍັງທີ່ມັນໄດ້ຈ່າຍເງິນຈ່າຍຄຳ, ຢ່າງເກັ່ງກໍຄ່າຫ້ອງນ້ຳ ຫຼືວ່າຄ່າເຂົ້າສະຖານທີ່ທ່ອງທ່ຽວ. ຄືພະທາດຫຼວງວຽງຈັນ ເວລາເຂົ້າໄປເນາະ ກໍບໍ່ມີຫຍັງ, ກໍສ່ວນໃຫຍ່ກໍຈະຖ່າຍຮູບຢູ່ດ້ານນອກຫຼາຍກວ່າ. ເຊິ່ງບ້ານເຮົາຕ້ອງພັດທະນາສ່ວນນີ້ເພີ່ມເຕີມ, ເພາະວ່າເວລາໄປທ່ຽວແຕ່ລະບ່ອນນີ້ ເຮົາບໍ່ສາມາດດຶງດູດເງິນຈາກນັກທ່ອງທ່ຽວ. ຕົວຢ່າງໄປປະຕູໄຊ, ຖ້າວ່ານັກທ່ອງທ່ຽວເນາະ ເຂົາເຈົ້າບໍ່ຂຶ້ນໄປປະຕູໄຊ ເຮົາກໍບໍ່ມີລາຍໄດ້, ກໍຄືເຂົາເຈົ້າເຂົ້າໄປເບິ່ງຟຣີໆເນາະ, ບ້ານເຮົາຈະເປັນລັກສະນະແບບນີ້ຫຼາຍກວ່າເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືສະໜາມບິນຕ່າງໆໃນເອເຊຍໃນປັດຈຸບັນ ກໍຄືເລີ່ມຕິດຕາມເລື່ອງຂອງການລະບາດຂອງເຊື້ອໄວຣັສນິປາ ຫຼັງຈາກທີ່ປາກົດພົບວ່າມີການລະບາດໃນປະເທດອິນເດຍ. ຕອນນີ້ການທ່ອງທ່ຽວກະກຳລັງໄປໄດ້ດີ, ແຕ່ວ່າເລື່ອງຂອງໂລກລະບາດນີ້ກໍຕ້ອງໄດ້ລະມັດລະວັງເນາະ, ເພາະວ່າຫຼາຍປະເທດຕອນນີ້ກໍຖືວ່າໃຫ້ຄວາມສຳຄັນກັບເລື່ອງນີ້ຄ່ອນຂ້າງທີ່ຈະຫຼາຍ. ສຳນັກຂ່າວຕ່າງປະເທດລາຍງານໃນວັນທີ 26 ມັງກອນ 2026 ວ່າ ຫຼາຍປະເທດ ແລະກະເຂດການປົກຄອງໃນພາກພື້ນເອເຊຍ ລວມທັງປະເທດໄທ, ປະເທດເນປານ ແລະກະເກາະໄຕ້ຫວັນ ໄດ້ເລີ່ມໃຊ້ມາດຕະການເຝົ້າລະວັງໄວຣັສນິປາ ຕາມສະໜາມບິນຕ່າງໆ ຫຼັງຈາກຢືນຢັນການພົບຜູ້ຕິດເຊື້ອຫ້າຄົນໃນລັດເບັງກອນ ຕາເວັນຕົກຂອງປະເທດອິນເດຍ. ໄວຣັສນິປາເປັນພະຍາດຕິດຕໍ່ຈາກສັດສູ່ຄົນ, ໂດຍສ່ວນໃຫຍ່ແມ່ນແຜ່ກະຈາຍຈາກໝູ ແລະກະເຈ້ຍທີ່ວ່າຕິດເຊື້ອມາສູ່ຄົນ, ແຕ່ກໍສາມາດຕິດຕໍ່ຈາກຄົນສູ່ຄົນໄດ້ຜ່ານການສຳຜັດໃກ້ຊິດ. ແນວໃດກໍຕາມ, ຜູ້ຊ່ຽວຊານຫຼາຍຄົນລະບຸວ່າ ຄວາມສ່ຽງທີ່ພະຍາດນີ້ຈະແຜ່ລະບາດໃນວົງກວ້າງນັ້ນ ຍັງຢູ່ໃນລະດັບທີ່ຕ່ຳ. ໃນລັດເບັງກອນຕາເວັນຕົກ ມີປະຊາຊົນປະມານ 100 ຄົນຢູ່ໃນຂະບວນການຂອງການກັກຕົວ ຫຼັງຈາກພົບໄວຣັສນິປາໃນໂຮງໝໍ, ໂດຍມີແພດ, ພະຍາບານ ແລະກະເຈົ້າໜ້າທີ່ອີກໜຶ່ງຄົນ ທີ່ມີຜົນກວດເປັນລົບ ຫຼັງຈາກພົບຜູ້ຕິດເຊື້ອຢືນຢັນສອງຄົນທຳອິດ ເຊິ່ງເປັນພະຍາບານຊາຍ ແລະກະຍິງຈາກເຂດດຽວກັນ. ສ່ວນໃນປະເທດໄທ, ກະຊວງສາທາລະນະສຸກໄດ້ຍົກລະດັບການຄັດກອງສຸຂະພາບຕາມສະໜາມບິນຫຼັກ ສຳລັບຜູ້ໂດຍສານທີ່ຈະເດີນທາງຈາກລັດເບັງກອນຕາເວັນຕົກເຂົ້າມາປະເທດໄທ, ໂດຍນຳເອົາເຕັກນິກຕ່າງໆທີ່ວ່າເຄີຍໃຊ້ໃນຊ່ວງຂອງການລະບາດຂອງໂຄວິດ-19 ກັບມາໃຊ້ອີກຄັ້ງ. ໂດຍຜູ້ໂດຍສານທີ່ສະໜາມບິນສຸວັນນະພູມ, ດອນເມືອງ ແລະກະພູເກັດ ຈະຖືກເຝົ້າລະວັງອາການໄຂ້ ແລະກະອາການທີ່ກ່ຽວຂ້ອງກັບເລື່ອງຂອງໄວຣັສນິປາ, ພ້ອມທັງມີການແຈກ ແລະກະບັດເຕືອນສຸຂະພາບ ເພື່ອແນະນຳແນວທາງໃຫ້ຜູ້ເດີນທາງຫາກວ່າມີອາການເຈັບປ່ວຍ. ສ່ວນທາງປະເທດເນປານ, ລັດຖະບານໄດ້ຍົກລະດັບການເຝົ້າລະວັງ ແລະກະເພີ່ມຄວາມເຂັ້ມງວດໃນການກວດກາຄັດກອງສຸຂະພາບທີ່ທ່າອາກາດສະຍານນານາຊາດຕຣິພູວັນ ໃນນະຄອນກາດມັນດຸ ພ້ອມທັງຕາມດ່ານຕ່າງໆເນາະ ກໍຄືດ່ານຊາຍແດນທາງບົກທີ່ວ່າສຳຄັນ ທີ່ວ່າຕິດກັບປະເທດອິນເດຍ ເພື່ອພະຍາຍາມທີ່ຈະສະກັດກັ້ນບໍ່ໃຫ້ໄວຣັສນິປາເຂົ້າສູ່ປະເທດເນປານ. ໃນຂະນະດຽວກັນ, ທາງການ ຫຼືວ່າທາງສາທາລະນະສຸກຂອງໄຕ້ຫວັນກຳລັງວາງແຜນກຳນົດໃຫ້ການຕິດເຊື້ອໄວຣັສນິປາເປັນພະຍາດຕິດຕໍ່ທີ່ຕ້ອງແຈ້ງປະເພດ 5 ເຊິ່ງເປັນລະດັບການແຈ້ງຈຳແນກສູງສຸດສຳລັບພະຍາດລະບາດໃໝ່ທີ່ມີຄວາມຮ້າຍແຮງຕາມກົດໝາຍທ້ອງຖິ່ນຂອງໄຕ້ຫວັນ. ອັນນີ້ຄືເນື້ອໃນຂອງຂ່າວທັງໝົດ ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.